ເອົາ ຢາຊູກຳລັງ ໃຈ ດື່ມແລ້ວມີແຮງມີເຫື່ອກັນຫັ້ນນະ. ສະບາຍດີເດີ. ເຮົາໄປໃສ່ຕອນເຊົ້າ ມີຫຍັງມາຝາກ ໄປເດີ. ບໍ່ເປັນຫຍັງ. ຂໍອະນຸຍາດເດີພີ່ນ້ອງເດີ. ຕຸ່ມນ້ຳຄັນໃນຕາເບິ່ງນີ້ເນາະ. ມັນເປັນຕັ້ງແຕ່ມື້ໃດ? ເສຍຫຍ້າ ເສຍຫຍ້າ ເສຍຫຍ້າຢູ່ນີ້ນີ້? ອໍ ພໍດີຕັດ ພໍດີເລີຍ ພໍດີງາມ. ເປີດພາບມາພີ້ເດີພີ່ນ້ອງເດີ ມາເຂົ້າມາທາງເຮືອນນ້ອງຈັນທະນາ ຫຼືວ່າອັບເດດຫ້ອງນ້ຳນ້ອງຈັນທະນາ ເປັນມື້ທີສີ່ພີ່ນ້ອງເອີຍ ມື້ທີສາມ ມື້ທີສອງ ບ່າວຊາຍບໍ່ໄດ້ອັບເດດໄປພີ່ນ້ອງເອີຍ ກະວ່າໄປຊ່ວຍທາງອ້າຍບ່າວອານຸງພີ່ນ້ອງເອີຍ ມື້ນີ້ກໍເລີຍເຂົ້າມາອັບເດດທາງຫ້ອງນ້ຳນ້ອງຈັນທະນາພີ່ນ້ອງເອີຍ ທາງຊ່າງເພິ່ນກະລົງມືລວດເລັວທັນໃຈເດ້ເນາະ ມື້ນີ້ຄືຊິແມ່ນເທຄານພີ່ນ້ອງເອີຍ ເອີ້ນວ່າເທຄານຢູ່ຂ້າງບົນ ທາງຊ່າງເພິ່ນເຮັດພີ່ນ້ອງ. ໂອເຄພີ່ນ້ອງເອີຍ ກະຫັນໜ້າຫັນຕາມາທາງນີ້ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະມາກັບບ່າວມິກພີ່ນ້ອງເອີຍ ມາອັບເດດທາງນ້ອງຈັນທະນາພີ່ນ້ອງເອີຍ ເຮັດຫ້ອງນ້ຳພີ່ນ້ອງເອີຍ. ບໍ່ມີຫຍັງມາຝາກມາຕ້ອນ ຊື້ M100 ພີ່ນ້ອງເອີຍ ມາໃຫ້ທາງຊ່າງພີ່ນ້ອງເອີຍ ແລ້ວກະເຂົ້າປຸ້ນໃຫ້ນ້ອງຈັນທະນາພີ່ນ້ອງເອີຍ. ພໍມາກັບບ່າວມິກພີ່ນ້ອງເອີຍ ບ່າວມິກໄປຫານ້ອງພິນ. ໂອເຄ ໄປນ້ອງໄປ ດຽວຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ຊິອັບເດດທາງຊ່າງ. ອໍ ໂອ້ ພີ່ນ້ອງເອີຍ ທາງຊ່າງເພິ່ນກະຢູ່ຫຼັງຄາພີ່ນ້ອງເອີຍ. ໂອ້ ຕັດຫຼັງ ຊິແມ່ນຕັດຫຼັງມື້ນີ້ພີ່ນ້ອງເອີຍ. ອໍ ໂທ້ ພີ່ນ້ອງເອີຍ ໄປໆ ດຽວເຂົ້າໄປເບິ່ງທາງຊ່າງເພິ່ນກ່ອນພີ່ນ້ອງເອີຍ. ອໍ ສະບາຍດີເດີແມ່ ເຮັດຫຍັງ? ຂ້ອຍຜ່ອນຄາຍ ຕອນນີ້ອັນເບິ່ງເຮັດ ຍ້ອນລູກຂ້ອຍຕີຫັ້ນ ອັນນັ້ນ ພົນຜ້າ. ໂອ້ ເອົາເຫຼັກສຳໄພນີ້ພົນ ເອົາເຫຼັກສຳໄພ. ຫີນພົນ ບໍ່ມີຫີນພົນ? ບໍ່ມີ. ໂອ້ ໄວເຕີບເນາະ ເພິ່ນເຮັດເນາະ ຫ້ອງນ້ຳນີ້. ວ່າຫ້ອງນ້ຳນີ້ໄວເຕີບເນາະ ຊ່າງເພິ່ນເຮັດ. ອໍ ສະບາຍດີເດີຊ່າງ. ສະບາຍດີ. ມາແຕ່ເຊົ້າບໍ່? ອໍ ຈັກໂມງແລ້ວມານີ້? 8 ໂມງ. ແຕ່ 8 ໂມງ. ອໍ ເອົາ ຢາຊູກຳລັງ ໃຈ ດື່ມແລ້ວມີແຮງມີເຫື່ອ. ໄວເນາະ ເຮັດເນາະ. ໂອ້ ບໍ່ໄດ້ເຂົ້າມາສອງມື້ພີ່ນ້ອງເອີຍ ໄວເຕີບ. ມື້ດຽວເດ້ ບໍ່ເຮັດ ມື້ຄົນຕາຍ. ໂອ້ ມື້ວານເລີ່ມ. ມື້ວານ ກຳລັງເລີ່ມມື້ວານນີ້ບໍ່? ໂອ້ ຄົນເສຍບໍ່ໄດ້ ໂອ້ ຄົນເສຍແມ່ນຄະລຳເນາະ. ອໍ ມື້ນີ້ເທຄານເນາະ. ໂອ້ ຕີແບບເທຄານ. ຄານ. ອໍ ພີ່ນ້ອງເອີຍ ສອງລົມມີເດີພີ່ນ້ອງເດີ ສອງລົມ. FC ຄອມເມັນວ່າບໍ່ເຫັນສອງລົມອີກແລ້ວຫ້ອງນ້ຳນີ້. ອັນນີ້ມີ ເພິ່ນຍັງບໍ່ທັນກໍ່ຂຶ້ນຮອດສອງລົມ. ນີ້ເພິ່ນໃສ່ຊ່ອງລົມສາມອັນ ພີ່ນ້ອງເອີຍ ຫ້ອງລະສາມອັນ. ສະບາຍດີເດີ ບ່າວມິກ. ສະບາຍດີເດີ. ບ່າວມິກ ພີ່ນ້ອງເອີຍ. ສອງມື້ບໍ່ໄດ້ເຂົ້າມາ. ສອງມື້ແລ້ວເດ້ ນ້ອງຈັນທະນາ ເຫັນບໍ່ນ້ອງຈັນທະນາ? ຈັກ ຍິນແມ່ເພິ່ນວ່າຢ້ານໄປເກັບໝາກຄໍແລນກັບໝູ່. ໂອ້ ໝາກຄໍແລນ. ແມ່ນ້ອງເພິ່ນຢູ່ວ່າຊັ້ນ? ຢູ່ຕິ ມາເພິ່ນມາ. ໃຫ້ເພິ່ນຢູ່. ດຽວຖ້າເພິ່ນມາເອົາເຂົ້າປຸ້ນໃຫ້ເພິ່ນ. ເຮົາຊື້ເຂົ້າປຸ້ນມາຖົງໜຶ່ງ ພີ່ນ້ອງເອີຍ. ຊ່າງນີ້ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ໄດ້ຫຍັງກິນຕອນເຊົ້າ? ກິນແຕ່ແຈ່ວ. ພໍ່ຊາຍກໍແນວນັ້ນແຫຼະ ບໍ່ມີແນວກິນຄືກັນ ກິນແຈ່ວກິນຈຸໄປ. ພໍມັນ ອີຫຍັງ ເອີ້ນວ່າແລ້ວຕອນເຊົ້ານະ ຕອນເພນຈຶ່ງຄ່ອຍວ່າກັນໃໝ່. ໄມ້ຕົວນີ້ເຊັດແນວໃດບໍ່? ມື້ນີ້ເທເນາະ ຊິໄດ້ເທບໍ່ມື້ນີ້? ຕີແບບກ່ອນບໍ່? ຕີແບບນີ້ກ່ອນ. ຕີແບບແລ້ວຈຶ່ງເທເນາະ. ເພິ່ນມີໄມ້ຕີແບບສະເພາະ. ເທຄານນີ້ກໍຕັດຫຼັງ. ເທຄານທັບໃນມື້ນີ້ ຕັດຫຼັງ. ມື້ວານ ມື້ວານນີ້ກໍ່ບໍ່ ມື້ວານນີ້? ໄດ້ແລ້ວວານນີ້ເນາະ. ມື້ນີ້ຕັດຫຼັງ ພີ່ນ້ອງເອີຍ. ຍັງເທຄານຢູ່ ຍັງເທຢູ່ເນາະ ເພາະເພິ່ນຍັງບໍ່ທັນປະສົມປູນດອກ. ເພາະເພິ່ນຍັງຊິຕີແບບຢູ່ ຕີແບບຄືທາງໜ້ານີ້ເນາະ ບໍ່ມີເນາະ. ທາງຫຼັງກໍຕີໝົດ. ງ່າຍເດີ. ພີ່ນ້ອງເອີຍ ຊ່າງເພິ່ນເຮັດ. ເອົາ ກິນ ກິນ ພໍດີມັບ. ໂອ້ຍ ປະສາດແປນ ຕັກເລີຍ ປະສາດແປນ ປະສາດ ແທກແປນ ແທກກັບໄວ້ ເອີຕາ ແມັດ ແມັດ. ແທກກັນຕິ ແທກເລີຍ ແບບ ຕີແບບ ພີ່ນ້ອງເອີຍ. ເສັດເລີຍ. 2 ແມັດ 3 2 ແມັດ 43. ຜົມມີແປ້ນເດ້. ຫື? ໂອ້ ພໍຢູ່ບໍ່ໄມ້ແປ້ນເນາະ? ຕົວສາມອັນ ໝົດສ່ຳນີ້ບໍ່ໄມ້ແປ້ນ? ຄືຊິບໍ່ໄດ້ຍິນດອກ ບ່າວມິກ ຄືຊິບໍ່ໄດ້ຍິນດອກ. ຄັນປາກແທກ. ອັນນີ້ແປ້ນນັ້ນນະ. ອໍ. ຊ່າງມາດຕະຖານ. ສະບາຍດີເດີນ້ອງພິນ. ເປັນຫຍັງ? ຫື? ເຈັບຫຍັງອີກ? ຮະ? ຂີ້ດິນ. ລະບົບໃສ່ເຄື່ອງຈັກຕັດລຸ້ນໃຫຍ່ເລີຍ. ຂີ້ດິນກິນຕີນ. ໂດຍ. ໂອ້ ບໍ່ຢາກຖ່າຍແລ້ວຕີນ ພີ່ນ້ອງເອີຍ. ເຮັດບໍ່ໄດ້ດອກ ເຮັດວຽກບໍ່ໄດ້ດອກ. ໄປເບິ່ງ ເບິ່ງດີໆ ເບິ່ງດີໆ. ຂໍອະນຸຍາດເດີພີ່ນ້ອງເດີ. ຕຸ່ມນ້ຳຄັນໃນຕາເບິ່ງນີ້ເນາະ. ບໍ່ໃຫ້ຖືກດິນ. ມີທາຢາທາຫຍັງບໍ່? ບໍ່ມີຢາບໍ່? ບໍ່ມີຢາອີກບັດນີ້. ຢາສັງເດເນາະ ເພິ່ນທາເນາະ ເຮົາກໍບໍ່ຮູ້. ເຈົ້າຊິເມືອຖາມແມ່ເນາະ. ກໍບໍ່ແມ່ນໝໍນີ້ຕິ. ບໍ່ ແບບຢາອັນນີ້ພືດເມືອງບໍ່ມີບໍ່? ບໍ່ມີເລີຍ. ທາຢາແບບໃດ? ມັນເປັນຕັ້ງແຕ່ມື້ໃດ? ເສຍຫຍ້າ ເສຍຫຍ້າ. ເສຍຫຍ້າຢູ່ນີ້ນີ້? ອໍ ແລ້ວແລ້ວເນາະ ເຮັດເນາະ. ບໍ່ ໃຜເຮັດ? ວານນີ້ ວານນີ້ ວານນີ້ຄື ວານນີ້ ເປັນມື້ວານແຖວບໍ່ຫຼາຍ ຂ້ອຍຍັງ ວານນີ້ບໍ່ສ່ຳນີ້ບໍ່? ກໍສ່ຳນີ້ຫັ້ນແຫຼະ ແຕ່ນ້ອງກໍເຮັດຄືກັນ ເຮັດອີສັງລະກວດນຳເບົາ ມີກັບເບົາເຈັບ. ແຕ່ມັນບໍ່ຫຼາຍບໍ່? ມັນບໍ່ເຈັບເນາະ ຍັງແບບຕຸ່ມນ້ອຍໆ ຂະຫຍັນເນາະ. ນີ້ໜັກ ນີ້ແຮງຂຶ້ນມັນ ວ່າວານນີ້. ໂດຍ. ກິນຢາແກ້ປວດຖືກບໍ່? ນີ້ ຍັງບໍ່ຖືກດອກ. ບໍ່ຖືກ ມັນແມ່ນແນວແກ້ປວດ. ມັນເປັນແບບ ຕ້ອງໄດ້ໄປໂຮງໝໍແຫຼະ. ນັ້ນແຫຼະ ຕ້ານເຊື້ອ. ມີແຕ່ຢາຕ້ານເຊື້ອ ຫຼືວ່າທາຢາ. ມັນຄັນຢູ່ບໍ່? ກາງຄືນມັນຄັນ ແມ່ນບໍ່? ຄືນກາງເວັນກໍຄັນ. ຄືນກາງເວັນກໍຄັນ. ໃສ່ໝາກນາວບໍ່? ອີ ມັນແສບ ລອງໃສ່ແລ້ວ ເທື່ອໜຶ່ງຍັງບໍ່ເຊົາ. ລອງໃສ່ແລ້ວບໍ່? ໃສ່ແລ້ວ ກາງຄືນນອນບໍ່ຫຼັບ ມີອີກ ກາງຄືນແຮງຄັນແລະ ກາງຄືນແມ່ນບໍ່? ແມ່ນ. ໂອ້ ກາງຄືນ ນອນບໍ່ຫຼັບຊ້ຳ. ກາງຄືນນີ້ນອນບໍ່ຫຼັບໂລດ ໝົດຄືນເກົ່າ. ໂຊມເລີຍນ້ອງພິມ ບໍ່ໄດ້ມາສອງມື້ ຄິດຮອດບ່າວມິກບໍ່ຈັກ. ບ່າວມິກບໍ່ມາ ບໍ່ມາສອງມື້ ເປັນອາການເຈັບ. ໂອ້ຍ ສົງໄສຢາກໃຫ້ບ່າວມິກມາຕະຫຼອດຈັກເນາະ ບ່າວມິກ. ອໍ ມີແຕ່ຖ້າເບິ່ງ ເທື່ອພວກອ້າຍກໍຊິຫາເບິ່ງຢາເນາະ. ຖ້າສົມມຸດບໍ່ມີຢາກໍພາໄປໂຮງໝໍຫັ້ນແຫຼະ ເຮັດຈັ່ງໃດ? ເອົ້າ ມັນມີຢາເດ້ ໂຮງໝໍມັນມີຢາອັນນັ້ນ ຫຼືວ່າຊິຊື້ມາກໍໄດ້ເນາະ. ຖາມເຂົາ. ດຽວໃຫ້ບ່າວມິກຊື້ມາ. ຖາມເຂົາກ່ອນ. ມີແຕ່ວ່າຕຸ່ມຫຍັງ? ຕຸ່ມນ້ຳຄັນ. ຕຸ່ມນ້ຳຄັນເນາະ ມີແຕ່ຊິໃຫ້ບ່າວມິກໄປຊື້. ປະເພດດິນ ກັດ ແບບກັດ ເປັນແບບດິນ ດິນຢູ່ນີ້ແຫຼະ ມັນກະຊິບໍ່ຢາກເວົ້າເລື່ອງດິນ. ວ່າມີມົດ ແລະຍາມເພິ່ນຊິກິນ ບໍ່ ປະເພດ ຫຼືວ່າແບບຍາມມົດ ມົດແບບມົດເນາະ ມົດກັດແດ່ກໍປະເພດ ປະເພດນະ. ມົດໄດ້ກັດບໍ່ຊັ້ນ? ມົດອັນ ມົດແດງໆ ຫາ. ໂອ້ ຂະຫຍັນມັນ ບາງທີມົດຫັ້ນກໍມີ ມັນເປັນແບບຜູ້ແພ້ຫັ້ນນະ ແບບຜູ້ແພ້ມັນກໍຊິຖືກມົດ. ດຽວແນວນັ້ນແຫຼະ ມິກໃຫ້ບາງເທື່ອຕອນແລງ ຫຼືວ່າມື້ອື່ນ ໃຫ້ບ່າວມິກຊື້ຢາ ດຽວນັ້ນບ່າວມິກອັບເດດນ້ອງເພິ່ນ ອາໄສອັບເດດຊ່າງເພິ່ນກ່ອນ. ນ້ອງຈັນທະນາຢູ່ໃສແມ່ນ ຢູ່ບໍ່? ຄືບໍ່ເຫັນນ້ອງຈັນທະນາເນາະ. ວ່າຊິ ແມ່ເພິ່ນຢູ່ບໍ່ຊັ້ນ? ອັນນີ້ຢູ່ ວ່າຊິໃຫ້ເຂົ້າປຸ້ນນີ້ ນ້ອງຈັນທະນາກໍບໍ່ເຫັນ ພີ່ນ້ອງເອີຍ. ນ້ອງເພິ່ນໄປເກັບໝາກອັນນັ້ນກັບໝູ່ເພິ່ນວ່າ. ໄປຊື້ເຂົ້າປຸ້ນມາໃຫ້ນ້ອງເພິ່ນ ແຕ່ວ່ານ້ອງບໍ່ຢູ່. ຕອນນັ້ນຕັດບໍ່ໄດ້ບໍ່? ຕົວໄຟຊ້າໂພດບໍ່? ໄຟບໍ່ແຮງ ໄຟບໍ່ແຮງ. ໄຟສາຍນີ້ມັນນ້ອຍ. ໂອ້ ມັນກໍເລີຍບໍ່ຂາດເນາະ ມັນຍາກຂາດເນາະ. ໄຟໃຫຍ່ ໃຊ້ໄດ້. ໄຟບໍ່ແຮງ. ໂທ້. ພີ່ນ້ອງເອີຍ. ຕ່ຳໂພດ ຕ່ຳໂພດ ຮ້ອງໄມ້ຂຶ້ນ. ສອງຫ້ອງ. ຫ້ວຍ ຄືງ່ອຍແນວນັ້ນ ບໍ່ຢ້ານຕົກບໍ່? ມີແຕ່ເທຄານແຫຼະເນາະ ມີແຕ່ໜ້າຈະຕັດແບບແລ້ວກໍຄືຊິເທຢູ່ ແມ່ນບໍ່ຊ່າງ? ແມ່ນ. ຕັດແບບແລ້ວກໍເທຄານເນາະ. ພຸ້ນ ແມ່ນ້ອງພິນ ແມ່ນ້ອງຈັນທະນາ. ນ້ອງຈັນທະນາບໍ່ເຫັນເນາະ ຈັກໄປໃສ. ໂອ້ ຕີແບບພີ່ນ້ອງເອີຍ. ພໍດີຕັດ ພໍດີເລີຍ ພໍດີງາມ. ໂອ້ຍ ໂອ້ ໃສ່ກະປຸ້ນກ່ອນ ເອົ້າ ມີຫຍັງ ໃສ່ນ້ອງຈັນທະນາ. ສະບາຍດີເດີ. ລາວໄປໃສ່ຕັງໃສ ມີຫຍັງມາຝາກເດີ. ບໍ່ເປັນຫຍັງ ຂອບໃຈຄືກັນ. ມື້ນີ້ຕີແບບພີ່ນ້ອງເອີຍ ຕີແບບເທຄານ ເທຄານທັບ ຄືຊິແມ່ນໝົດມື້ເນາະມື້ນີ້ເນາະ. ເພາະວ່າຕີແບບທັງເທຄານຄືຊິເບິດມື້ເລີຍ ແລ້ວປະມັນແຫ້ງເນາະ ແມ່ນບໍ່? ອໍ ປະມັນແຫ້ງແລ້ວຈຶ່ງຕັດຫຼັງບາດນີ້ເນາະ. ອໍ ມື້ນີ້ຕີແບບເທຄານ ປະແຫ້ງ ຕັດຫຼັງອີກພີ່ນ້ອງເອີຍ. ເອີ. ນີ້ຖອກຂອບເລີຍ ຖອກຂອບເລີຍ ຮັບປະກັນ. ຮັບປະກັນ ເພາະມັນໄດ້ຈັບຢູ່ເທິງເນາະ ຈັບຢູ່ເທິງ ຈັບຢູ່ລຸ່ມແດ່. ຖືວ່າຮັບປະກັນເກີນ 100 ຊ່າງວ່າ ເກີນບໍ່ 100 ເກີນ 100 ບໍ່? ເຖິງນະ ເອີ ເຖິງ. ສ່ຳໃດຊັ້ນ? 50 50 ໂອ້ ເລີຍ 50 50 ພໍດີ 100 ສອງຄົນເຮົາ 100 ເອີ ສອງຄົນ 100. ວັນອັນນັ້ນຊ່າງນີ້ 50 ຊ່າງອັນຍັງ 10 ພໍດີ 100 ແມ່ນບໍ່? ເອີ ຜູ້ໜຶ່ງ 100 ບໍ່ດອກ ບໍ່ 100 ດອກ. ຄັນຜູ້ໜຶ່ງ 100 ນີ້ບໍ່ 100 ເດ້ ບໍ່ເປັນ 100 ເດ້ ມັນຊິເປັນ 200. ພໍດີມື້ທີສີ່ເນາະ ມື້ນີ້ເນາະ. ຮະ? ແມ່ນບໍ່? ມື້ທີສີ່ເນາະ. ເອີ ມື້ທີສີ່ໄດ້ເທຄານ ມື້ທີຫ້າຕັດຫຼັງ ຕັດຫຼັງມຸງເລີຍນະ ໄດ້ຕັດຫຼັງເນາະ ແມ່ນບໍ່? ແລ້ວຖອກຄານອັນນີ້ ຕັດຫຼັງກໍມຸງເລີຍ ເທແລ້ວ ມຸງເລີຍ ເພາະມັນ ເພາະເຮົາ ບັດເຮົາຊິ ເຄື່ອງບໍ່ມີ. ຮະ? ເຄື່ອງມັນຍັງບໍ່ທັນຄົບ ເຄື່ອງ ເຄື່ອງເຖິງ ໄມ້ບໍ່? ຖາມເລີຍ ອານົງມາມື້ວານ ບໍ່ມີ ຍັງບໍ່ທັນມີ. ອໍ ໄມ້ ມີແຕ່ວ່າເທກ່ອນເນາະ. ເອີ ແຕ່ວ່າບໍ່ທັນຮູ້ ບ່າວສາຍກໍບໍ່ຮູ້ ມີແຕ່ມາອັບເດດຊື່ໆແຫຼະ ເຄື່ອງບໍ່ຄົບບໍ່ຫຍັງບໍ່ຮູ້ ສຸດຊ່າງແຫຼະ. ສັງກະສີ ສັງກະສີແບບນັ້ນບໍ່? ໜ້າຈະແບບນັ້ນແຫຼະ ແບບວ່າແທກແມັດເລີຍ ເຂົາຕັດມາເລີຍ ຈັກແຜ່ນ ຈັກແຜ່ນ ໜ້າຈະປະມານຢູ່ຫ້າ ຫົກ ຫ້າແຜ່ນ ຮອດບໍ່ ສີ່ບໍ່ຈັກ ຈັກແມັດ 3 ແມັດບໍ່ນີ້ ບໍ່ຊ່າງ ຊ່າງ 3 ແມັດບໍ່? ລອງເຕັກ ລອງເຕັກ ເອີ ມັນກັນໄດ້. ເອົາ ແຕ່ ເອົາໄມ້ລຳ ເອົາເຊືອງ ໄມ້ ເອົາຕະປູ ໃກ້ໆ ຕົ້ນ ເອີ ເລີ່ມຈະໃກ້ລຳມັນແຕ່ ແຕ່ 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 ກາມຕາລະກາແຕ່ລຳ. ເອີ ແຕ່ໄມ້ລຳແຕ່ ສົກເຂົາຈະໄດ້ ເອີ ຕະປູ ປະຊາ ຊ່າງກໍຕ້ອງເວົ້າແຮງໆ ຊ່າງ ອ້າຍຢ່າຖອກມືເອງເດ້ຊ່າງ. ໂອ້ ຊຽນເຕີບ ໂອ້ຍ. ເຈ້ ໄປຕັດແຜ່ນໂຄວຽດແລ້ວ. ໂອ້ ໂຄວຽດຊິເຍອະຕິ ໂຄວຽດໃນກໍບໍ່ເອົາເຊືອງ ໄດ້ສອງອັນເດ້ຂອງເພິ່ນ ສອງອັນເປັນເທຊິໂມຍ ມັນກໍຍຸ່ມຕົວຍຸ່ມເອົາ ໂອ້ຍ ແປດແຜ່ນ ໂອ້ຍ ແປດແຜ່ນແນ່ເນາະ. ໂອ້ ໄປເຂົ້ານີ້ໄປຊິເຈັບແທ້. ມາເອົາເຢືອກັບຕົ້ນໂຕ ເຢືອເອ ນີ້ ຕົວນີ້ ບໍ່ຕັດດອກ ຕົວຍາວຫັ້ນ ຕັດຕົວຍາວ ຕັດຕົວຢູ່ໃນ ຕົວໃນນີ້ໄດ້ຕັດແລ້ວ ຄັນຕົວຢູ່ໃນ ຢູ່ນອກ ເຂົາສົ່ງຢູ່ຕົວໃນ ສົ່ງຢູ່ດູໄດ້ ມີແຕ່ຢູ່ໃນບໍ່ເປັນຊົງຢູ່ໃນ ເອີ ຢູ່ເປັນຊົງໄດ້ ບໍ່ ກໍແປນເຮົາເອງກໍບໍ່ເປັນ ແປນເຂົາຢູ່ ເພິ່ນຕັດ ມັນບໍ່ມີແປ້ນຕິເນາະ. ເອີ ບໍ່ມີແປ້ນແທນເພິ່ນ ພີ່ນ້ອງເອີຍ. ເອີ ຕີແບບມື້ນີ້ ເອີ ທາງຊ່າງເພິ່ນ ພີ່ນ້ອງເອີຍ. ເອີ ນັບມື້ຊິເລີ່ມໃກ້ເຂົ້າມາ ໃກ້ເຂົ້າມາເລື້ອຍໆ ພີ່ນ້ອງເອີຍ. ເອີ ຫ້ອງນ້ຳນ້ອງຈັນທະນາ. ໂອ້ ຖືວ່າໄວເຕີບພີ່ນ້ອງ ໄວສົມຄວນ ບໍ່ໄດ້ມາສອງມື້ ໄດ້ສ່ຳນີ້. ແຕ່ວ່າຕອນທີ່ບ່າວຊາຍເຮັດກັບບ່າວມິກນີ້ ບໍ່ໄວ ບໍ່ເປັນ ບໍ່ອັນນັ້ນເປັນຊ່າງເດ້ພີ່ນ້ອງເອີຍ. ເພາະວ່າບໍ່ຮູ້ ດຽວນີ້ຊ່າງເພິ່ນເຮັດ ເພິ່ນຮູ້ ເພິ່ນອາດຊິໄວພີ່ນ້ອງເອີຍ ເຮັດ ມັນກໍໄວແດ່. ໂອ້ຍ. ພີ່ນ້ອງເອີຍ ຊິໄດ້ອັບເດດໄປພຽງເທົ່ານີ້ເດີພີ່ນ້ອງເດີ ເພາະວ່າຄລິບມັນກະໄດ້ຍາວແລ້ວ. ດຽວໃຫ້ບ່າວມິກເພິ່ນອັບເດດຕອນຕໍ່ໄປອີກພີ່ນ້ອງເອີຍ. ພີ່ນ້ອງ ກະຄລິບນີ້ກະບ່າວຊາຍກະຊິໄດ້ຈົບໄປພຽງເທົ່ານີ້ພີ່ນ້ອງເອີຍ. ເພາະວ່າທາງຊ່າງເພິ່ນກະອັບເດດວ່າເຮັດໄວເຕີບພີ່ນ້ອງເອີຍ. ໂອເຄ ພີ່ນ້ອງ ບ່າວຊາຍກະຊິໄດ້ຈົບຄລິບໄປພຽງເທົ່ານີ້ເດີພີ່ນ້ອງເດີ. ຈັ່ງໃດກະຝາກຕິດຕາມ ແລະ ໃຫ້ກຳລັງໃຈບ່າວຊາຍກັບບ່າວມິກແດ່ເດີພີ່ນ້ອງເດີ. ໂອເຄ ພີ່ນ້ອງ ຄລິບນີ້ກະຊິຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຢູ່ດີມີແຮງໝົດສູ່ຄູ່ສູ່ຄົນ ນອນຫຼັບກະໃຫ້ໄດ້ເງິນໝື່ນ ນອນຕື່ນກະໃຫ້ໄດ້ເງິນແສນ ແບມືມາກະໃຫ້ໄດ້ແກ້ວມະນີໂຊດ ໂທດກະຢ່າມາບຽດບຽນ ຈະໄດ້ຈັ່ງໃດກະຢ່າມາໃກ້. ພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ມີແຕ່ວ່າຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະຊິອັບເດດທາງຫ້ອງນ້ຳນ້ອງຈັນທະນາໄປເລື້ອຍໆພີ່ນ້ອງ. ໄປ ຢູ່ດີມີແຮງພີ່ນ້ອງໝົດສູ່ຄູ່ສູ່ຄົນ. ໄປ ບາຍບາຍພີ່ນ້ອງ.